ກອນພັບປະຕູໃຫຍ່ 27 ອັນ, ກອນປະຕູໃຫຍ່ 18, ລູກບິດເກົ້າ, ຂອງລັອກປະຕູໃຫຍ່ສີ່ອັນ, ບານພັບປະຕູໂປ່ງຢ້ຽມ 32 ອັນ. ເຮົາໃສ່ລ້ອເລີຍເນາະ ໝູ່ບໍ່ໃສ່. ມັນໄກເດ້. ເຮົາກະບໍ່ໄດ້ຕັກໃສ່ຄຸຫຼາຍເທື່ອ. ດຽວໆເລີຍ. ສາມຫຼ່ຽມຈະໄດ້ແລ້ວບໍ່ ພໍ່ເມົາ? ຮະ? ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ປ້າລຸງເນາະ ທີ່ຮັກແພງ ບ່າວພາມີ Channel ເດີພີ່ນ້ອງເດີເນາະ ສູ່ຄູ່ສູ່ຄົນ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ພົບພໍ້ກັນຊ່ວງທ່ຽງໆ ພີ່ນ້ອງເອີຍ, ຊ່ວງແດດແຮງໆເນາະ. ກຳລັງຊິໄປຫາເຮືອນແມ່ບິ້ງພີ່ນ້ອງເອີຍ, ເຮືອນແມ່ຮັກກັບພໍ່ຮັກເນາະ ມາອັບເດດ ເພາະວ່າຜົວນ້ອງພູວົງເນາະ ເພິ່ນໃຫ້ມາ ຊິສັ່ງເຄື່ອງພີ່ນ້ອງເອີຍ ພວກລູກບິດເນາະ ແລ້ວກະອຸປະກອນທີ່ເຮັດເຮືອນເຮັດຊານຫັ້ນແຫຼະ ໃຫ້ບ່າວພາມີເຂົ້າມາເບິ່ງພີ່ນ້ອງເອີຍ. ແລ້ວຊິໄປຖາມນ້ອງເພິ່ນກ່ອນ ໃຫ້ເພິ່ນຈົດລາຍລະອຽດໃຫ້ ແລະເຮົາຊິໄປສັ່ງເນາະ. ກ່ອນອື່ນເບິດກະຂອບບຸນຂອບຄຸນຫຼາຍໆເດີເນາະ ພໍ່ກັບແມ່ ໃຫ້ຢູ່ດີມີແຮງ ພົບພໍ້ແຕ່ສິ່ງດີໆເຂົ້າມາ. ທາງແມ່ບິ້ງກັບພໍ່ເພັດ ຂໍໃຫ້ເຮັດວຽກເຮັດງານ ຊື້ໄດ້ຂາຍໝານເນາະ, ເຮັດທຸລະກິດການງານກໍຂໍໃຫ້ລາບລື່ນ, ຂໍໃຫ້ມີແຕ່ຜູ້ຮັກຜູ້ແພງພໍ່ກັບແມ່ເນາະ, ສາທຸເນາະ. ໂດຍ ໄປພີ່ນ້ອງເອີຍ, ດຽວເຂົ້າໄປຫານ້ອງວັນທອງກັບຊ່າງນຳກັນ. ເຮົາຊື້ M100 ສະປອນເຊີມາໃຫ້ເພິ່ນນຳພີ່ນ້ອງເອີຍ. ໄປ ຈັ່ງໃດກະຊິຖ່າຍບັນຍາກາດໃຫ້ເບິ່ງນຳເນາະພີ່ນ້ອງເນາະ. ໂດຍ ເອົາ ພີ່ນ້ອງເອີຍເນາະ, ດຽວຊິຖ່າຍໃຫ້ເບິ່ງ. ຕອນນີ້ເຮົາກຳລັງຊິໄດ້ທາງຫີນບົດເນາະພີ່ນ້ອງເນາະ, ເພິ່ນມາເລີ່ມໃສ່ແຕ່ທາງໜ້າພຸ້ນແຫຼະ. ສາມາດຈັບຈອງໄດ້ເດີພີ່ນ້ອງ. ນີ້ທາງເຂົ້າເຮືອນແມ່. ເພິ່ນກຳລັງເລີ່ມມາຖອກຫີນພີ່ນ້ອງເອີຍ. ຮອດແລ້ວບາດນີ້. ມາພໍ້ເຫັນວັນທອງເລີຍພີ່ນ້ອງເອີຍ. ບໍ່ເຫງົາບໍ່ຢູ່ຜູ້ດຽວຫະ? ບໍ່ເຫງົາບໍ່ຜູ້ດຽວຫະ? ບໍ່ເຫງົາປານໃດ. ປ້າ ເພິ່ນເປີດເພງເນາະ ຂ້າງເຮືອນ. ບັນໄດ. ສະບາຍດີເດີວັນທອງເດີ. ໂດຍ ສະບາຍດີ. ໂດຍ ຊື້ແນວມາຝາກ. ໂອ້ຍ ຂອບໃຈ. ຊ່າງໄປໃສເບິດເລີຍ? ຊ່າງຢູ່ເທິງ. ເບິ່ງດູຫາບິນຢູ່ຫັ້ນ ດຽວໃຫ້ແມ່ເພິ່ນເບິ່ງນຳ. ບິນຊື້ M100. ໂອ້ 75,000 ເນາະ. ໂດຍ. ຮະ? ເຫັນບັນໄດນີ້. ໂດຍ ແບ່ງກັນກິນວັນທອງເອີຍ. ຊ່າງລາວໄດ້ມາຢູ່ບໍ່? ຊ່າງລາວຍັງບໍ່ທັນໄດ້ມາ. ທັນໄດ້ມາ. ໂດຍ. ສວຍໆແດ່ນະ. ໂດຍ. ເຕີມພະລັງເດີ. ເຕີມພະລັງ ເຕີມພະລັງກ່ອນ. ອັນຊ່າງລາວໄດ້ບອກຢູ່ບໍ່ວັນທອງວ່າເພິ່ນຍັງຊິເຮັດມາທາງນີ້? ເຮັດຕົວໃດ? ເພິ່ນໄດ້ບອກຢູ່ບໍ່? ເອົາມາທາງນີ້ນຳ. ຈັ່ງວ່າ ຈັ່ງວ່າເດ້. ຫັ້ນ ຊ່າງລາວຄືຊິບໍ່ທັນບອກພີ່ນ້ອງເອີຍ. ເພາະວ່າເຮົາຊິເອົາຂຶ້ນທາງນີ້ນຳເນາະພີ່ນ້ອງ ເພາະວ່າກັບແມ່ເພິ່ນມາທາງນີ້ສາມຂັ້ນ. ໄດ້ຍ່າງອອກມາແຕ່ບ່ອນນອນແລ້ວຂຶ້ນເຮືອນເລີຍເນາະ. ເຮັດມາທາງໃນນຳ. ແມ່ນ ສາມຂັ້ນຄືກັນ. ຢ້ານຫົວໜ້າລາວເພິ່ນລືມບອກເນາະ. ສາມຫຼ່ຽມ ສາມຫຼ່ຽມ. ໂອ້ ເຢັນເນາະ ມາເຮືອນແມ່ນີ້ເຢັນ ເຢັນພີ່ນ້ອງເອີຍ. ດຽວຂ້ອຍເອົາອອກກ່ອນບາດນີ້ ເຕີມພະລັງ. ເຕີມພະລັງສະປອນເຊີ. ກິນເຂົ້າທ່ຽງແລ້ວບໍ່? ຍັງບໍ່ທັນໄດ້ກິນ. ຍັງທັນກິນ. ພໍເຂົ້າມາຫາວັນທອງພີ່ນ້ອງເອີຍ ເພິ່ນວ່າໄລ່ອີ່ຫຍັງກໍວັນທອງ ແລ້ວຊິຖາມຊ່າງວັນທອງກ່ອນ. ໂດຍ ໄລ່ອັນນັ້ນຢູ່ເທິງບໍ່? ໂດຍ ໄປຊະ ຢູ່ເທິງ. ໂດຍ ເພາະວ່າໃຫ້ເພິ່ນໄລ່ ວັນທອງເພິ່ນຖາມພີ່ນ້ອງເອີຍວ່າຊິໃສ່ຈວງບໍ່ ເພາະວ່າເນາະ ເວົ້າກັບແມ່ວ່າຊິໃສ່ລູກບິດເບິດເລີຍເນາະ ຫ້ອງນອນແຕ່ລະຫ້ອງແມ່ນໃສ່ລູກບິດເບິດພີ່ນ້ອງເອີຍ. ແລ້ວຊິໃຫ້ວັນທອງເພິ່ນໄລ່ໃຫ້ເນາະ. ໂດຍ ສະບາຍດີ. ປ້າ ເປີດເພງແດ່ວັນທອງເອີຍ ເຂົ້າມາພີ້. ບານພັບປະຕູໃຫຍ່ ລອງໄລ່ເບິ່ງດູຫາ. ບານພັບປະຕູໃຫຍ່ 27 ອັນ ກອນປະຕູໃຫຍ່ 18 ລູກບິດເກົ້າ ຂອງລັອກປະຕູໃຫຍ່ສີ່ອັນ ບານພັບປະຕູປ່ອງຢ້ຽມ 32 ອັນ ກອນປະຕູ 32 ຢວງຈັບປະຕູ 16 ຢວງຈັບປະຕູປ່ອງຢ້ຽມ. ໂດຍ ແລ້ວກໍຢວງກໍປະຕູປ່ອງຢ້ຽມນີ້ ຂອງກໍປະຕູປ່ອງຢ້ຽມ 16 ອັນ. ໂດຍ ແບບຄືຂອງເຮືອນແມ່ເຖົ້າ. ໂອ້ ແລ້ວກໍນັອດດຳ ນັອດດຳ. ໂດຍ ນັອດຍິງໄວ້ ນັອດອັນ ນັອດດຳກາປາ ກັບໜຶ່ງ ແລ້ວກໍ ອັນນີ້ຫັ້ນ ເຈົ້າໄລ່ແລ້ວບໍ່ ອັນພວກ ອີ່ຫຍັງເກາະ ຕົວໃດ? ອັນແນວຂະຍູ້ເຂົາເອີ້ນອີ່ຫຍັງເກາະ? ລູກບິດຫັ້ນນະ. ລູກບິດ ໄດ້ແລ້ວຫັ້ນເດ. ອັນນີ້ ເພາະວ່າແຕ່ລະຫ້ອງນີ້ເຮົາຊິໃສ່ເປັນລູກບິດ ອັນນີ້ຫາສອງເນາະ ແລ້ວກໍມີຫ້ອງນ້ຳຫັ້ນ ແລ້ວກໍອັນນີ້ ປະຕູທາງອອກ. ແມ່ນ ແລ້ວກໍຢູ່ລຸ່ມ. ໂດຍ ໄດ້ໃສ່ແລ້ວ. ແລ້ວປະຕູໃຫຍ່ນີ້ກໍໄລ່ແລ້ວແມ່ນບໍ່? ໂດຍ ໄດ້ແລ້ວ. ຫາກໂຕໃຫຍ່ນີ້ຄືຊິແມ່ນມີແຕ່ຢວງຈັບເນາະ ບໍ່ມີລູກບິດໄດ໋ເນາະ. ບໍ່ໄດ້ໃສ່ບໍ່? ໃສ່ຕັ້ງແຕ່ຢວງອັນນີ້ກັບອັນນີ້. ໃສ່ໄດ້ບໍ່ຊະ ອັນລູກບິດໄດ້ບໍ່? ໄດ້ຄືກັນເດ້ເນາະ. ໃສ່ຂ້າງໜຶ່ງເນາະ. ປະຕູໃຫຍ່ໃສ່ຂ້າງໜຶ່ງເນາະ. ໃສ່ຂ້າງໜຶ່ງ. ໃສ່ຂ້າງໜຶ່ງ. ມີແຕ່ຂຽນລາຍການໃຫ້ ໃສ່ຂ້າງໜຶ່ງເນາະ. ໂດຍ ໂດຍ. ໃສ່ຂ້າງໜຶ່ງ ແລ້ວກະ ເພາະວ່າມັນເປັນສອງບານເນາະ. ແມ່ນ. ສອງກີບພີ່ນ້ອງເອີຍ ຊິໃສ່ຂ້າງໜຶ່ງ. ໂດຍ. ມີແຕ່ວ່າຊິໄປຊື້ລາຍການຕາມທີ່ວັນທອງຂຽນໃຫ້. ໂດຍ. ດຽວຊິໄລ່ເບິ່ງກ່ອນ. ມີບານພັບປະຕູໃຫຍ່ 27 ອັນ. ໂດຍ. ກອນປະຕູໃຫຍ່ 18 ອັນ. ໂດຍ. ລູກບິດປະຕູໃຫຍ່ເກົ້າອັນເນາະ. ແມ່ນ. ອີ່ຫຍັງນີ້? ຕົວໃດ? ຂອງລັອກບໍ? ແມ່ນ ແມ່ນ ຂອງລັອກປະຕູເດ້. ໂຕແບບຄືຢູ່ກັນ ສີ່ອັນ. ບານພັບປະຕູປ່ອງຢ້ຽມ 32 ກອນປະຕູປ່ອງຢ້ຽມ 32 ບໍ? ໂດຍ. ຢວງຈັບປະຕູປ່ອງຢ້ຽມ 16 ອັນ. ແມ່ນ. ຢວງເກາະປະຕູປ່ອງຢ້ຽມ 16 ນັອດດຳຍິງໄມ້ກາປາໜຶ່ງກັບເນາະ. ໂດຍ. ຫົວເຈາະໃສ່ລູກປະຕູໜຶ່ງຊຸດ. ໂດຍ. ຕາມນີ້ແຫຼະ ໄປຊື້ຕາມນີ້ເນາະ. ໂດຍ. ອັນນີ້ຫັ້ນ ວຽກເຮົານີ້ຊິເຮັດອັນນີ້ກ່ອນບໍ່ ວັນທອງ? ແມ່ນ ເພາະວ່າເຮົາບອກແລ້ວ ເຮົາຊິເຂົ້າບານປະຕູຊຸມນີ້ເລີຍເດ້. ຊິອັນໃສ່ອັນນີ້ກ່ອນ. ໂດຍ ແບບເຮັດໂຕທັງເທິງແລ້ວກະແມ່ນປະເລີຍທັງເທິງ ແລ້ວກໍມີແຕ່ເຮັດທັງລຸ່ມ. ແມ່ນຫັ້ນແຫຼະເນາະ ເພາະວ່າເອົາແລ້ວເປັນວຽກໄປ ແລ້ວຈັ່ງລົງໄປເຮັດຂ້າງລ່າງເນາະ. ແມ່ນ. ເພາະວ່າເຫັນອັນແມ່ເພິ່ນວ່າເຈົ້າໂທຫາສາວບຸນບໍ? ໂດຍ. ເພິ່ນບໍ່ໄດ້ລົງມາບໍ່ມື້ນີ້? ແມ່ນ ບໍ່ໄດ້ລົງມາ. ເອົາ ຖືວ່າມີຫຍັງກະຂ້ອຍຊິຊື້ມາກະໄດ້ເນາະ ເພາະວ່າໃກ້ແດ່ ໂດຍ ໂດຍ ເອົາ ເຮັດວຽກໂລດວັນທອງເອີຍ ໂດຍ ລູກບິດຫັ້ນເອົາອອກອັນໜຶ່ງກະໄດ້ເດີ ເອົາແປດອັນກະໄດ້ ແປດອັນ ໂດຍ ໂດຍ ໂອເຄ ເອົາ ພີ່ນ້ອງເອີຍ ຖືວ່າວັນທອງເພິ່ນຈົດໃຫ້ລາຍລະອຽດແລ້ວເນາະ ຕາມທີ່ວ່າອຸປະກອນທີ່ເຮົາຈະສັ່ງ ພີ່ນ້ອງເອີຍ ເລື່ອງເຮືອນຊານນີ້ແຫຼະ ພວກລາຍກອນ ບານພັບ ລູກບິດເນາະ ຕ່າງໆ ເພິ່ນເປີດເພງ ພີ່ນ້ອງເອີຍ ທາງນັ້ນ ທາງເມືອງນັ້ນ ໜ້ອຍໜຶ່ງກະຕິດເດີພີ່ນ້ອງເດີເນາະ ລິຂະສິດເພງຫາ ສາວແຫຼ້ບ້ານນານີ້ແຮງເພງດັງຊ້ຳເນາະ ແຮງຕິດບໍ່ເວົ້າແຫຼະພີ່ນ້ອງເອີຍ ລິຂະສິດເພິ່ນແຫຼະ ເວລາເຮົາລົງຄລິບເດີ ຈະບໍ່ໄດ້ເງິນພີ່ນ້ອງເອີຍ ຖ້າໄດ້ກໍຈະມີສ່ວນແບ່ງໃຫ້ເພິ່ນນຳພີ່ນ້ອງ. ຊ່າງຂຽວກໍບໍ່ໄດ້ມາບໍ? ແມ່ນບໍ່? ຊ່າງພຸກບໍ? ຮະ? ຈັກຊື່ພຸກຈັກຊື່ຂຽວ. ຊ່າງພຸກ ຊ່າງພຸກບໍ່ຊື່ເພິ່ນນະ? ບໍ່ແມ່ນບໍ່ ສາຂຽວນະ? ບໍ່ແມ່ນ. ເອົ້າ ຂຽວ ເອົ້າ ບໍ່ມີບໍ່ຊ່າງນະຊື່ຂຽວນະ? ບໍ່ມີ. ເອົ້າ ຂ້ອຍພັດຫາເອົາຊື່ຂຽວມາໃຫ້ສະບັດນີ້. ວ່າແລ້ວ ບໍ່ໄດ້ມາໃສ. ເອົ້າ ຄືວ່າເອີ້ນຕະຫຼອດຢູ່. ບໍ່ໄດ້ດອກນີ້. ບໍ່ແມ່ນບໍ່ຊະ? ໂອ້ ເນາະ ຊ່າງພຸກ ສະແດງວ່າ ບໍ່ ຂ້ອຍຄິດວ່າມີຊ່າງພຸກກັບຊ່າງຂຽວນະ ຜູ້ດຽວກັນ ບໍ່ແມ່ນບໍ? ຫ້ອງຊື່ບໍ່ຂານວ່າຊິເອົາແຫຼະ. ສົມພໍແລ້ວ ຂ້ອຍເອີ້ນລາວຊ່າງຂຽວຍາມໃດ ລາວຄືວ່າແນມຫາຢູ່ເນາະ. ບໍ່ໄດ້ໃສ່ໝວກບໍ? ບໍ່ໄດ້ໃສ່. ເອົາໃສ່ລ້ອເລີຍເນາະ ໝູ່ບໍ່ໃສ່. ມັນໄກເດ້ ເຮົາກໍບໍ່ໄດ້ຕັກໃສ່ຄຸຫຼາຍເທື່ອ ບາດດຽວແລ້ວເລີຍ. ສາມຫຼ່ຽມຈະໄດ້ແລ້ວບໍ່ ບໍ່ເມົາ? ຮະ? ປ້ອນໃຫ້ຂ້ອຍແດ່ເດີທາງນະ. ຖືວ່າເພິ່ນຊິເກັບງານລາຍລະອຽດທາງເທິງພີ່ນ້ອງເອີຍ ເອົາໃຫ້ແລ້ວທາງເທິງກ່ອນ ວັນທອງວ່າຈັ່ງມາທາງລຸ່ມເນາະ ວັນທອງເນາະ. ໂດຍ. ເຮັດເປັນງານໄປພີ່ນ້ອງເອີຍ. ແມ່ບິ້ງຖາມວ່າ ບັດນີ້ຫັ້ນ ຄືວ່າຊິພັກງານ ແຕ່ຍັງບໍ່ທັນພັກບໍ່? ພັກງານ ອັນວັນທີ 22 ພຸ້ນບໍ່ພັກຫະ ຫຼືວ່າຜູ້ພັກກໍພັກແບບຊີ້ບໍ່? ແມ່ນ. ຕາມ ຕາມສະຖານະການ. ແມ່ນ ຕາມສະຖານະການ ເພາະວ່າ ວຽກກໍຢາກໃຫ້ແລ້ວເນາະ. ບໍ່ໄດ້ ໂດຍ ໂດຍ. ຕາມສະຖານະການ. ຄັນອັນເຮືອນແຖວນີ້ນີ້ ເຮັດຢູທູບນີ້ເບິດສິດເລີຍພີ່ນ້ອງເອີຍ ເພາະວ່າຕໍ່ໄປນີ້ເພິ່ນເປີດເພງເນາະ ເຮົາກໍບໍ່ຕິແຫຼະເຮືອນເພິ່ນພີ່ນ້ອງເອີຍ ແຕ່ວ່າເຮົາຖ່າຍຄລິບກໍຕ້ອງຍາດເວລາຖ່າຍມື້ທີ່ເພິ່ນບໍ່ທັນເປີດເນາະ. ເພິ່ນທາສີເດ້ເນາະ ເຮືອນຂ້າງອັນນີ້ ທາສີຮອງພື້ນ ແລະ ສີຂາວ. ເພາະວ່າຍັງເສົາໂຊນີ້ອີກພີ່ນ້ອງເອີຍ ທີ່ວ່າເວົ້າກັນກັບຊ່າງລາວເນາະ ທີ່ວ່າຈະເຮັດເສົາໂຊ ເສົາໂຊ ແຕ່ງເສົາສາມເສົານີ້ພີ່ນ້ອງເອີຍ ໜຶ່ງ ສອງ ສາມ ສາມເສົານີ້ 6000 ພີ່ນ້ອງເອີຍ ພ້ອມຕົບແຕ່ງເສົາໜຶ່ງ 2000 ເສົາໂຊທາງໜ້າເນາະ ເຮັດໃຫ້ມີສີສັນ. ພີ່ນ້ອງເບິ່ງທາງນອກນີ້ຄືຊິຫອມໆເນາະ ຖ້າເຮືອນແມ່ບິ້ງພີ່ນ້ອງເອີຍ ແນມເບິ່ງຄືຫອມ ແບບເຮົາມາແຕ່ໄກແລ້ວເຮົາແນມເບິ່ງແລ້ວຄືຫອມພີ່ນ້ອງເອີຍ ແນມເບິ່ງ ແຕ່ເຮົາເຂົ້າໄປໃນພີ່ນ້ອງເອີຍ ກວ້າງເນາະ ສະດວກສະບາຍ ແບບເຮືອນຄົວຫ້ອງນອນ ບ່ອນຢູ່ບ່ອນນອນນີ້ ເພາະວ່າເປັນສະໄຕບ້ານໄມ້ ແຕ່ເປັນຊົງໂມເດີນພີ່ນ້ອງເອີຍ ຫຼຽວເບິ່ງແຕ່ໄກຄືຊິແຄບເນາະ ແຕ່ວ່າເຂົ້າມາເບິ່ງຫັ້ນກວ້າງເດ້ພີ່ນ້ອງເອີຍ ກວ້າງແຮງ ກະສົມສ່ວນຢູ່ພີ່ນ້ອງເອີຍ ແຕ່ເປັນງານທີ່ວ່າງານລະອຽດແດ່ ເພາະວ່າເປັນແບບ ເປັນງານໄມ້ພີ່ນ້ອງເນາະ ທັງງານໄມ້ແດ່ ງານປູນແດ່ຫັ້ນນະ ເພາະວ່າຝາເຊີລ່ານີ້ແຫຼະພີ່ນ້ອງເອີຍ ຕ້ອງໄດ້ເກັບລາຍລະອຽດຕ່າງໆ ແລະ ມີທັງປູນ ແລະກະທັງໄມ້ ຊິຕໍ່ລະຫວ່າງຝາເຊີລ່າ ແລະກະປູນພີ່ນ້ອງເອີຍ ຂັ້ນກັບທັງຫ້ອງນ້ຳຫັ້ນເນາະ ກໍເລີຍວ່າເຮັດໃຫ້ຊ່າງເພິ່ນເຮັດທັງງານປູນງານໄມ້ປະສົມປະສານກັນພີ່ນ້ອງເອີຍ. ນີ້ແຫຼະເນາະ ບ່າວພາມີກໍມາເບິ່ງວຽກງານໃຫ້ແມ່ຄືເກົ່າພີ່ນ້ອງເອີຍ ໃຫ້ເຮົາໃຫ້ຢູ່ໃກ້ແດ່ ເພາະວ່າບໍ່ໄກກັນ ເຮືອນແມ່ນີ້ ເຮືອນບ່າວພາມີ ໃຫ້ຢູ່ປະຈຳພີ່ນ້ອງເອີຍ. ຫີນຊາຍເຮົານີ້ກໍຍັງຫຼາຍຢູ່ພີ່ນ້ອງເນາະ ອາດຊິບໍ່ໄດ້ສັ່ງມາຕື່ມດອກ ເພາະວ່າຖ້າໃຫ້ຊ່າງເພິ່ນເທກັນປອກກັນເປື້ອນພຸ້ນແຫຼະ ຄັນມັນເບິດເຮົາຈັ່ງສັ່ງມາໃໝ່. ກັບຫີນຊາຍເຮົານີ້ ເຮົາຖອກແຕ່ກີ້ຫາພື້ນທີ່ ເຮົາບໍ່ມີພື້ນທີ່ພີ່ນ້ອງເອີຍ ກໍເລີຍວ່າຖອກຢູ່ນີ້ເລີຍເນາະ. ແຕ່ຖ້າວ່າປັບໜ້າດິນວັດໜ້າພີ່ນ້ອງເອີຍ ຕໍ່ໄປຫັ້ນ ຄັນປັບກະຊິຖົມກະຊິບໍ່ຫຼາຍປານໃດ ກະຊິໄດ້ຖົມແຕ່ຄ່ານີ້ແຫຼະເນາະ ເພາະວ່າດິນແມ່ເພິ່ນກະນີ້ແຫຼະ ຫຼັກແດນຢູ່ນີ້ພີ່ນ້ອງເອີຍ ແດນຢູ່ນີ້ ແລ້ວກະໄປພຸ້ນສຸດທົ່ວພຸ້ນເລີຍ ຕໍ່ຈາກເຮືອນຕູ້ຄຳ. ເພາະວ່າທາງໜ້ານີ້ແມ່ເພິ່ນກະອາດຈະເຮັດຮົ້ວກຳໂພງກຳແພງອີ່ຫຍັງນີ້ແຫຼະເນາະພີ່ນ້ອງເນາະ ຕໍ່ໄປກະຊິໃສ່ມີໜ້າບົງໜ້າບ້ານພີ່ນ້ອງເອີຍ ແລະ ທາງຂ້າງນີ້ກະຊິໄດ້ປູກຫັ້ນປູກນີ້ກະໄດ້ເນາະ ພື້ນທີ່ນີ້ກະຍັງໂລ່ງຫຼາຍຢູ່ ແລະກະໂຊນທາງຫຼັງບ້ານກະໄດ້ພີ່ນ້ອງເອີຍ. ເພາະວ່າເພິ່ນເລີ່ມເອົາດິນຫີນບົດມາໃສ່ແລ້ວ ກຳລັງເລີ່ມເຮັດທາງໜ້າພີ່ນ້ອງເອີຍ ຈະໄລ່ມາທາງໜ້າມາພີ້ເນາະ ເພິ່ນເອົາຫີນມາໃສ່ ຫີນທີ່ວ່າອັດແໜ້ນຫັ້ນແຫຼະ. ຂ້າງເຮືອນຂ້າງຊານກະທຳຄວາມສະອາດຮຽບຮ້ອຍພີ່ນ້ອງເອີຍ ແລະ ຊ່າງເພິ່ນກະຊິສະດວກສະບາຍຂຶ້ນກວ່າເກົ່າ. ປິດແລ້ວບໍ່ວັນທອງ? ເພິ່ນປິດເພງແລ້ວບໍ່? ປິດໜ້ອຍໜຶ່ງພີ່ນ້ອງເອີຍ ມອນໜ້ອຍໜຶ່ງ. ໄວເດ້ໜ້າເຮືອນຕູ້ຄຳນີ້ ເພິ່ນເຮັດເຮືອນນີ້ກະຊິແລ້ວເລີຍເນາະ ກໍ່ຈັກໜ້ອຍນີ້ ສາບມັນກະຂຶ້ນໂຄງແລ້ວນີ້. ເປັນບານເປັນຫຍັງຫັ້ນ ກົບຮຽບຮ້ອຍບໍ່ວັນທອງ? ຍັງ ຍັງບໍ່? ນີ້ອັນຫ້ອງນອນພີ່ນ້ອງເອີຍ. ຫ້ອງນີ້ຫັ້ນແມ່ເພິ່ນຊິໃສ່ເພດານເນາະ. ສັງເກດເບິ່ງ ຫຼາຍທ່ານກໍຖາມມາຢູ່ພີ່ນ້ອງເອີຍ ຄືມີປ່ອງບໍ່ພາມີເອີຍ ເພິ່ນວ່າເນາະ. ແຕ່ຖ້າເຮົາປູແປ້ນນີ້ ຕໍ່ໃຫ້ເຮົາເຮັດຊິດສ່ຳໃດກໍຍັງມີປ່ອງພີ່ນ້ອງເອີຍ ເພາະວ່າໄມ້ນັ້ນມັນຫ້າວ ແລ້ວມັນຊິຫ້າວອອກຕະຫຼອດພີ່ນ້ອງ ໄມ້ມັນຫ່ຽວເນາະ ບ້ານເຮົາເອີ້ນວ່າມັນຫ່ຽວ ມັນຫ້າວ ແລະ ມັນຊິມີປ່ອງ ຕໍ່ໃຫ້ເຮົາເຮັດແໜ້ນສ່ຳໃດກໍມັນຊິມີຢູ່ແລ້ວພີ່ນ້ອງເອີຍ. ຖ້າວ່າເຮົາໃສ່ເພດານກໍຈະປິດເລີຍເນາະ ປິດປ່ອງນີ້ເລີຍ ກໍຈະບໍ່ເຫັນ ສາມາດນອນຢູ່ຊັ້ນລ່າງກໍໃສ່ແອໄດ້ ແລະ ທາງເທິງກໍສາມາດຕິດແອໄດ້ພີ່ນ້ອງເນາະ ເພາະວ່າເປັນເຮືອນໄມ້. ແລະ ສ່ວນທີ່ວ່າຫ້ອງນ້ຳ ແມ່ເພິ່ນກໍເອົາແບບເກົ່າພີ່ນ້ອງເອີຍ ເອົາແບບທີ່ວ່າລົມກັນກັບຊ່າງລາວເລີຍເນາະ. ອັນນີ້ຫັ້ນເຫັນເພິ່ນຂີດແບບຊີ້ຫັ້ນ ເພິ່ນຊິໃສ່ແອວພີ່ນ້ອງເນາະ ກະໂຫຼແອວທີ່ວ່າຕິດຝານີ້ແຫຼະ ຂ້າງໆ ຊິເຮັດແບບຊີ້ ແລ້ວເຮົາຈະບໍ່ເປືອງປູນພີ່ນ້ອງ. ຖ້າວ່າເຮົາໄປສາບລະອຽດແລ້ວ ເຮົາອັນມາໃສ່ນັ້ນ ເຮົາກໍຊິເປືອງປູນໄປອີກເນາະ. ອັນນີ້ຫັ້ນເພິ່ນເຮັດເຜື່ອໄວ້ວ່າກໍ່ແອວ ແອວກັນເປື້ອນນັ້ນແຫຼະພີ່ນ້ອງເອີຍ. ເພາະວ່າທາງລຸ່ມນີ້ເຮົາກໍຊິຕັ້ງຊັກໂຄກເຊິ່ງຫັ້ນເນາະ ເພາະວ່າຮູລະບາຍເຮົາຢູ່ນີ້ພີ່ນ້ອງເອີຍ. ນີ້ແຫຼະ ທາງລຸ່ມນີ້ກໍຍັງຊິໃສ່ເພດານຄືເກົ່າ. ແຕ່ສ່ວນວ່າເລື່ອງຫ້ອງນ້ຳເນາະ ທາງແມ່ເພິ່ນກໍວ່າເອົາຕາມທີ່ຊ່າງລາວເພິ່ນລົມກັບເຮົາມື້ວານນີ້ພີ່ນ້ອງເອີຍ. ນີ້ແມ່ນໂຊນເຄົາເຕີຄົວພີ່ນ້ອງເອີຍ ທີ່ເຮົາຊື້ມາໃຫ້ແມ່ເພິ່ນ. ຊິຢູ່ກາງໆເນາະ ພວກແກັສພວກຫຍັງກໍຊິຢູ່ໂຊນກາງໆນີ້ແຫຼະພີ່ນ້ອງເອີຍ ເພາະວ່າໃກ້ໂຊນບ່ອນທີ່ວ່າເຮົາລ້າງຖ້ວຍລ້າງບ່ວງ ກໍຊິເປັນໂຊນເຕົາແກັສເນາະ. ເອົາ ພີ່ນ້ອງເອີຍເນາະ ເຮົາຊິສວຍໂອກາດໄປຖ່າຍແມ່ເຖົ້າຄຳ ຊ່ວງທີ່ວ່າເຂົາປິດເພງພີ່ນ້ອງໜ້ອຍໜຶ່ງ ຢ້ານຕິດພີ່ນ້ອງເອີຍ ສາມສີ່ດອນກໍຊິໄດ້ແບ່ງໃຫ້ອັນນະເພິ່ນແຫຼະເນາະ. ແມ່ຕູ້ ປະເຂົ້າໄປໃນປະ. ຄືເປີດດັງແທ້ເພງອັນໂທລະທັດນະ. ມັນຈະມີລວດລາຍສ່ອງໄປເຫັນພາບໃນຫຼວງຢູ່ຕົງ ຢູ່ໃສ ຈານຢູ່ໃສ? ຈານຢູ່ນີ້ ຈານຢູ່ໃສ? ສາວຜູ້ວົງນີ້ ນອນບໍ່ ອີ່ຫຼ້າຄຳແພງ? ເມືອພຸ້ນໄດ໋ ເມືອແລ້ວບໍ່? ໂອ້ຍ ແມ່ຕູ້ເອີຍ ປວດຫຼັງປວດແອວເດ້ ເຮົາກໍໄດ້ເຮັດວຽກໜັກແມ່ເຖົ້າເອີຍ. ເມື່ອຍຫຍັງວະ ເມື່ອຍກໍສູ້ ກໍຍັງໄຄຢູ່ ຍັງນ້ອຍຍັງໜຸ່ມຢູ່ແມ່ເຖົ້າເອີຍ. ສູ້ກໍພໍສູ້ ຍັງນ້ອຍຍັງໜຸ່ມ. ເຮົາກໍບໍ່ຢາກເຮັດໜັກ ເພາະວ່າຢ້ານບັດອາຍຸເຮົາຫຼາຍຂຶ້ນ 30 40 ແລ້ວພະຍາດຊິໂຮມແມ່ເຖົ້າເອີຍ. ແມ່ເຖົ້າກຳລັງມາໂຮມແລ້ວ. ນີ້ວ່າແນວໃດ ເຈັບແອວແລ້ວເຮົາຍົກວຽກ ເຮົາຊື້ອັນນີ້ມາໃຫ້ເຈົ້າກິນໂລດແມ່ເຖົ້າເອີຍ. ນີ້ນ້ຳອັນນີ້ ສ່ຽວມາແລ້ວໄດ໋ ສ່ຽວນະ ມາແລ້ວບໍ່? ມາແລ້ວ ໄປຫຼິ້ນນຳກັນບໍ່? ຢູ່ເຮືອນກິນເຂົ້າແລ້ວບໍ່ແມ່ເຖົ້າ? ກິນແຕ່ເຊົ້ານີ້ໄຂ່ໜ່ວຍໜຶ່ງ. ຄືກິນໜ້ອຍແທ້? ຕົ້ມກິນໄຂ່ໜ່ວຍໜຶ່ງ. ໃໝ່ ຢາ ຄືບໍ່ກິນໃຫ້ອີ່ມແດ່ ໃຫ້ລູກບິ້ງລູກເພັດເບິ່ງ ກິນຫຼາຍໆ ຈັ່ງມີແຮງເດີແມ່ເຖົ້າເດີ. ກິນເຍອະ ອີ່ມແລ້ວຊ່ຳນັ້ນແຫຼະ. ໄດ້ບໍ່? ປົງໄວ້ໃນຫັ້ນກໍໄດ້ແມ່ເຖົ້າ ປົງໄວ້ໃນອັນເສື່ອຫັ້ນກໍໄດ້. ແອນນາຫາບໍ່ໄດ້ມາເລີຍ ມື້ແອນນາຫາ. ບໍ່ ມື້ແລງຈັ່ງຊິໃຫ້ແກ່ໄມ້ໃຫ້. ຈັກເພິ່ນເຮັດໂຕດອກ ຢາກແລ້ວຫຼືບໍ່ດອກ. ໂດຍ ເພິ່ນແຊມຖ່ານ ເພິ່ນກອງແລ້ວລະ ມີຊື່ເມັດກະຢາ. ເປັນແນວໃດ ເຈັບຫາໄຄແດ່ບໍ່ແມ່ເຖົ້າ? ໂອ້ຍ ໄຄແດ່ໜ້ອຍໜຶ່ງ. ໄຄແດ່. ເອົາຍືເອົາເຫີກໍຍັງເຮັດໄດ້ ມັນເຈັບ ມັນຂັດເນາະ. ມັນເຈັບ ມັນຂັດ ໄດ້ຊອດພີໂລດ. ຊອດຂອງກາງຫຼັງພຸ້ນບໍ? ຊອດກາງຫຼັງພຸ້ນ ດຽວຂັດມັນກໍມີໄດ້. ຫຼາຍແມ່ FC ເພິ່ນກໍຄອມເມັນ ດີໃຈທີ່ວ່າແມ່ບິ້ງເພິ່ນຫັ້ນບໍ່ໃຫ້ແມ່ຕູ້ເຮັດວຽກ ແມ່ຕູ້ເອີຍ. ໂດຍ ເພິ່ນກໍ ໂອ້ຍ ບຸນຄ້ຳນຳສູ່ແລ້ວວ່າ. ໂດຍ ໃຫ້ແມ່ບິ້ງພໍ່ເພັດຢູ່ດີມີແຮງ ວ່າເພິ່ນໄດ້ຊ່ອຍເຮືອນຊ່ອຍຊານ ຊື້ດິນເຮັດເຮືອນໃຫ້ ກໍຍັງບໍ່ໃຫ້ແມ່ຕູ້ເຮັດ ເພິ່ນກໍອີ່ຕົນແມ່ເຖົ້າເອີຍ. ໂດຍ ອີ່ຕົນເຖົ້າແລ້ວກໍໄດ້ໃຫ້ພັກຜ່ອນ. ເຮັດບໍ່ໄດ້ແລ້ວ ບໍ່ໄດ້ເຮັດ. ໂດຍ ເຈັບແລ້ວ. ຄືເຂົ້າສອບໜຶ່ງກໍຄືຊິກຸ້ມດົນຢູ່ດອກພີ່ນ້ອງເອີຍ. ໂດຍ ເຈົ້າອັນໃສ່ຫັ້ນບໍ່ແມ່ເຖົ້າ ຫຼືຂອງເຈົ້າບໍ່ ອັນກະຕິກສີເຫຼືອງອັນນະຫັ້ນ ທີ່ວ່າໃສ່ໃນຢູ່ແນວກິນ ຂອງເຈົ້າບໍ່? ບໍ່ໄດ້. ຂອງສາວແຫຼ້ບໍ່? ແຫຼ້ເອົາມາ ເຈົ້ານ້ຳ ເຈົ້າຂອງແມ່ເຖົ້າ. ໄດ້ກໍຊົ່ວຄາວເນາະ ມັນບໍ່ແມ່ນຕູ້ເຢັນເນາະແມ່ເຖົ້າເນາະ. ຊົ່ວຄາວແຫຼະ ທີແລກກະ ສົມມຸດວ່າມີແນວຢູ່ແນວກິນກະ ຄັນວ່າມີຕູ້ມີແຊ່ຫຍັງກະໃສ່ຫັ້ນ ກະຄືຊິກຸ້ມຢູ່ດອກຜູ້ດຽວເຈົ້າເນາະແມ່ເຖົ້າເນາະ. ກຸ້ມຫັ້ນແຫຼະ. ສົມມຸດວ່າຊີ້ນໝູໂລໜຶ່ງນີ້ກຸ້ມບໍ່ແມ່ເຖົ້າ? ກຸ້ມຫັ້ນແຫຼະ. ເຫິງເຕີບບໍ່? ເຫິງເຕີບ ສີ່ຫ້າມື້ພຸ້ນແຫຼະ. ກິນກໍ ຕົ້ມກິນບໍ່? ຕົ້ມ ຕົ້ມຊື້ຜັກ. ແມ່ເຖົ້າເອົາຢູ່ໃນຕູ້ເຢັນ ໄດ້ຊື້ຜັກມາເວັນກັບຊີ້ນໝູ. ຕົ້ມກໍໄມ່ຫຼາຍດອກ. ໂດຍ ເທື່ອລະຫ້າສອງນິ້ວກໍຕົ້ມໃສ່ຜັກ. ໂດຍ ຕົ້ມກໍຊົດນ້ຳ ມີຊົດນ້ຳຜັດກິນໄມ່ໄດ້ ແຄ້ນ. ແຄ້ນ ແຄ້ນ ແມ່ນຫັ້ນແຫຼະ ເຮົາບໍ່ມີແຂ້ວແມ່ເຖົ້າເອີຍ. ທີ່ຈະແຫ້ງກິນເຮົາ ອັນຄືຜັກໝີ່ສີຊອມກໍເອົາໄວ້ໃຫ້ເຈົ້າແຂງແຮງ ເອົາໄວ້ໃຫ້ເຈົ້າດີຂຶ້ນ ເຈົ້າຢາກປູກກໍປູກແມ່ເຖົ້າເອີຍ. ໂດຍ ປູກກໍພໍໄດ້ກິນແມ່ຕູ້ຫັ້ນແຫຼະ. ເອີຍ ປູກກິນນີ້ຊື່ດອກ. ໂດຍ ເຮັດຊ່ຳເຮັດໄດ້ແມ່ຕູ້ເອີຍ. ພໍໄດ້ກິນ. ເລື່ອງຖ່ານເລື່ອງຫຍັງກໍໃຫ້ສາວແອນນາເຮັດ. ລາວຍັງໜຸ່ມຍັງນ້ອຍຢູ່ ເພິ່ນກໍເຮັດ. ຄືເຮັດຜູ້ດຽວ. ແມ່ຕູ້ກໍເຮັດກອກໆແກກໆ ພໍໄດ້ເບິ່ງລູກຫຼານແດ່ ແນມກໍສ່ອງເຫັນເຮືອນເຮົາ ເຫັນເຮືອນແມ່ບິ້ງ ກໍພໍໄດ້ອຸ່ນແມ່ເຖົ້າເອີຍ. ແມ່ນ ຢາກຊິສ່ອງໄປເຮືອນກໍ ມີກໍ ແມ່ນຫັ້ນແຫຼະ ມາເອງຄົນກໍ ໂດຍ ພໍໄດ້ເບິ່ງທີວີນີ້ແຫຼະເນາະ. ພໍໄດ້ເບິ່ງມາ ພໍໄດ້ເບິ່ງທີວີ. ໂດຍ ຄ່າໄຟກໍຍັງບໍ່ໄດ້ມາແມ່ເຖົ້າເອີຍ ຄືຄ່າຟືນຄ່າໄຟກະ ບັດນີ້ຫາ ຫຼັງຈາກວ່າສົມມຸດວ່າແລ້ວເຮືອນແມ່ຮັກເຮົາກະ ເພິ່ນກະຊິຕໍ່ໄປພຸ້ນແດ່ ກະໃຊ້ສອງເຮືອນ. ໂດຍ. ໂດຍ ໄຟຫັ້ນໃຊ້ສອງເຮືອນພີ່ນ້ອງເອີຍ. ໂດຍ. ຕໍ່ຈາກເຮືອນຕູ້ຄຳ ຕໍ່ຈາກເຮືອນແມ່ຕູ້ຄຳນີ້ໄປເຮືອນແມ່ບິ້ງ ເພາະວ່າເຮົາລົງກົງເຕີໄວ້ ຢູ່ໃນດິນເຮົາເອງ ມັນກໍສະບາຍແມ່ເຖົ້າເອີຍ. ໂດຍ. ຄືໄດ້ຍິນເພິ່ນເວົ້າວ່າເພິ່ນໃຫ້ໃຊ້ຟຣີ 2 ເດືອນບໍ່ ຫຼື 3 ເດືອນນີ້ແຫຼະແມ່ເຖົ້າເອີຍ. ແມ່ນແຫຼະ ຍັງຊິໝໍຢູ່. ໂດຍ ຂອງເຮົາກໍບໍ່ຮູ້ວ່າຊິເທົ່າໃດ ເພາະວ່າຄືເຮືອນແມ່ບິ້ງນີ້ຄືກັນ ເຮົາເຮັດເຮືອນນີ້ ເຮົາມີແຕ່ໃຊ້ໄຟຟ້າເບິດເນາະ. ແມ່ນ. ເປັນກົບເປັນອັນ ແມ່ນ ນູ້ນນັ້ນນີ້ກໍຕ້ອງໃຊ້ໄຟ ເຮືອນເຮົາຄືກັນແມ່ເຖົ້າເອີຍ. ໃຊ້ໄຟ. ແມ່ນ ມາເບິ່ງວ່າມັນຊິເທົ່າໃດພີ່ນ້ອງເອີຍ. ເຮົາກໍມາອັນ ປັນທອງເພິ່ນວ່າໃຫ້ສັ່ງເຄື່ອງແມ່ເຖົ້າເອີຍ ໃຫ້ເພິ່ນຂຽນລາຍການໃຫ້ ແລ້ວກະໃຫ້ເພິ່ນຈົດໃຫ້ ແລ້ວຊິໄປຊື້ໃຫ້ແມ່ເຮົາກໍໄດ້. ໂດຍ. ຢາກເຫັນຢູ່ບໍ່ແມ່ບິ້ງ? ຢາກເຫັນນະ. ຢາກເຫັນ ຢາກໃຫ້ເພິ່ນມາຢ້ຽມຢູ່ບໍ່? ໂດຍ. ເພິ່ນມາຢ້ຽມມາແລ້ວ. ມີແຕ່ວ່າແມ່ບິ້ງພໍ່ເພັດຫັ້ນຍັງບໍ່ເຫັນວ່າເປັນແນວໃດເນາະ. ໂດຍ. ເອົາ ຢູ່ດີມີແຮງເພິ່ນກໍມາຢ້ຽມແຫຼະແມ່ເຖົ້າເອີຍ. ມາຢ້ຽມເບິ່ງເຮືອນເບິ່ງຊານແດ່ ຢ້ຽມເບິ່ງແມ່ຕູ້. ໂດຍ ເອົາເນາະ ແມ່ຕູ້ກະອົດທົນສູ້ພະຍາຍາມພີ່ນ້ອງເອີຍ ຄືຫຼາຍທ່ານຮູ້ແຫຼະ ເຮົານະອີ່ຕົນຜູ້ເຖົ້າແມ່ເຖົ້າເອີຍ. ໂດຍ. ອີ່ຕົນຜູ້ເຖົ້າ ແລະ ອີ່ຕົນຜູ້ທີ່ເຮັດອີ່ຫຍັງບໍ່ໄດ້ ຄືຍັງນ້ອຍຍັງໜຸ່ມກໍຍັງວ່າຫາໄດ້ເນາະແມ່ເຖົ້າເນາະ. ແມ່ນ. ຜູ້ເຖົ້ານີ້ປຽບສະເໝືອນ ຄັນຊິເວົ້າກໍສ່ຳເດັກນ້ອຍພີ່ນ້ອງເອີຍ ຜູ້ທີ່ເພິ່ນເຮັດຫາອີ່ຫຍັງບໍ່ໄດ້ເນາະ. ແມ່ນ ສ່ຳເດັກນ້ອຍ. ແມ່ນ. ໂອ້ຍວ່າ ຄັນນະ ເປັນມີຊອຍຊື່ ເຂົາບໍ່ເພັດລູກເພັດລູກບິ້ງ ເຄີຍມີຊອຍຊິປະ ບໍ່ ຍາມຝົນນີ້ຊິຕາຍຫິວແລ້ວ ຍາມຝົນນີ້ກໍ ອັນນີ້ ຈັກຊິຫາແນວໃດບໍ່ ຈັກຊິຫາແນວໃດ. ຍາມແລ້ງຊິເຮັດທຸເລະທຸລັງ ເພິ່ນກໍ ໂດຍ ນາ ຍາມຝົນນີ້ແມ່ເຖົ້າຊິຢູ່ ແມ່ເຖົ້າວ່າ. ແມ່ນຫັ້ນແຫຼະ ຫຼາຍທ່ານກໍຖາມມາເນາະພີ່ນ້ອງເນາະ ວ່າລູກແມ່ຕູ້ຫັ້ນຈັກຄົນພີ່ນ້ອງເອີຍ. ອັນຄືຜູ້ທີ່ຄືຜູ້ຊື່ສາວນ້ອຍຫັ້ນ ແຕ່ບໍ່ແມ່ນອັນນີ້ໄດ໋ ນ້ອຍຜູ້ນີ້ຫັ້ນຫຼານພີ່ນ້ອງເອີຍ. ແມ່ນນະ. ລູກເພິ່ນນະຊື່ນ້ອຍ ນ້ອຍ. ແຕ່ເພິ່ນກະຢູ່ນຳຜົວບໍ່ແມ່ເຖົ້າ ລູກເຈົ້ານະ? ຢູ່ນຳຜົວ. ກະຍາມ ຍາມ. ໄມ່ພໍຄຸກພໍກິນນະ ຍາມເຂົາ ໂດຍ ມີ ມື້ເລີເຂົາມີເຂົາກະເອົາມາສົ່ງເຮີ. ແມ່ນ ອັນນີ້ຫັ້ນ ມື້ເລີມີເຂົາກະມີມາ. ເຫັນຢູ່ພີ່ນ້ອງເອີຍ ລາວກະຂາຍຜັກເນາະ ບາງທີຫັ້ນ ເຮົາເບິ່ງຄົນນະ ບາງທີຫັ້ນເຂົາແຕ່ງໂຕດີຢູ່ພີ່ນ້ອງເອີຍ ແຕ່ຕ້ອງ ແມ່ນ ຕ້ອງເບິ່ງວ່າເພິ່ນມີບໍ່ ແມ່ນ ຫຼືບໍ່ມີເນາະ. ບາງຄົນເພິ່ນກະເອ້ໃຫ້ ຍັງໃຫ້ງາມຫັ້ນນະພີ່ນ້ອງ ນຸ່ງເສື້ອງາມ ແມ່ນ ທາໜ້າຂາວກະ ແມ່ນ ເຮົາກໍບໍ່ໄດ້ໂຟກັສວ່າເພິ່ນຊິມີເນາະພີ່ນ້ອງ. ແມ່ນ. ບາງທີເຂົາກໍຮັກສາເນື້ອຮັກສາໂຕເພິ່ນ. ແມ່ນ. ແຕ່ລາວກໍນັ່ງຕະຫຼາດຫັ້ນແຫຼະພີ່ນ້ອງເອີຍເນາະ. ຕະຫຼາດ ຄົນພາ ຄົນມັກແຕ່ງແຕ່ນ້ອຍ. ມັກແຕ່ງແຕ່ນ້ອຍ ພັດເປັນແມ່ຮ້າງອັນອີແອວນີ້. ໂດຍ. ໄປຢູ່ຮ້ານອາຫານ ຄົນເພິ່ນມັກແຕ່ງຢູ່ແລ້ວ. ອັນຫຼານສາວຊື່ແອວຫັ້ນ ເພິ່ນເປັນຫົວໃຈບໍ່ ເຈົ້າເວົ້ານະ? ເປັນຫົວໃຈ. ນັ້ນແຕ່ຊີວິດມີໄດ້. ໂດຍ. ເອົາຜົວແລ້ວກໍຢູ່ນຳແມ່ ຄືແມ່ຢູ່. ແມ່ນຫັ້ນແຫຼະເນາະ. ຜົວ ບາງເທື່ອກໍເມື່ອຍ ກາງຄືນກໍແມ່ພາໄປ. ໂດຍ. ຜົວຄືຈັກແນວເລີຍລະ ມີແຕ່ຢູ່ນຳຜົວ ຜົວມັນຈະມາ ຄົນລະບ່ອນບໍ່? ຜົວກໍຢູ່ ເຮັດການຫຍັງກໍໂຮງງານຢາສູບ. ແມ່ນຫັ້ນແຫຼະ. ຂາຍກະເນາະ ຂາຍເຄື່ອງກະຄືຮູ້ແຫຼະພີ່ນ້ອງເອີຍ ຂາຍຜັກຂາຍຫຍັງກະມື້ລະ 200,000 ທັງທຶນທັງກຳໄລເນາະ. ແມ່ນແຫຼະ ທັງທຶນທັງກຳໄລ. ແມ່ນຫັ້ນແຫຼະ ເຮັດຫາໄປ ບໍ່ວ່າໃຜພີ່ນ້ອງເອີຍ ບໍ່ຮູ້ ບໍ່ຮູ້ໃຜເນາະວ່າ ອັນ ເຮົາກໍຄິດວ່າໝູ່ນະມີເງິນ ໝູ່ກໍຄິດວ່າເຮົານະມີເງິນພີ່ນ້ອງເອີຍ. ແມ່ນແຫຼະ ແຕ່ທີ່ຈິງກະ ເຮົາບໍ່ຮູ້ນຳໃຜພີ່ນ້ອງເອີຍ ບາງທີກະ ໂອ້ຍເນາະ ຊີວິດຄົນເຮົາມັນກະຫຼາຍອັນ ຫຼາຍແບບພີ່ນ້ອງເອີຍ ມັນບໍ່ຄືກັນ. ກ່ອນຊິເຮັດຫາຫຍັງບ້ານເຮົານະ ຄຸມື້ນີ້ຫາເງິນຍາກ ຍາກພີ່ນ້ອງເອີຍ. ແມ່ນຫັ້ນແຫຼະ. ແຕ່ງຕົນໂຕນີ້ ຄືຄົນລວຍນີ້ແຫຼະ. ໂດຍ ແມ່ນຫັ້ນແຫຼະເນາະ. ມີບໍ່ແຕ່ງຄົນລວຍ ແມ່ນ ແມ່ເຖົ້າໃຫ້ເລີຍ. ກະແຕ່ງແມ່ເຖົ້າເອີຍ ເພາະວ່າບໍ່ວ່າໃຜດອກ. ໄດ້ເງິນໄປຫາລີດຜົງລີດເຜີຕະຫຼາດ. ໂດຍ. ແສນຫຼືໄດ້ນຳສອງສາມແສນ ເຮົາເອົາຊື້ ແມ່ເອົາຊື້ກິນຢູ່ທ້ອງເປັນໄດ ຊ່ຳຜົມນີ້ໄປ. ເພິ່ນມັກແຕ່ງກໍບໍ່ວ່າດອກເນາະ ມັກແຕ່ງ. ຄົນມັກແຕ່ງ. ບາງຄົນກໍມັກແຕ່ງ ບາງຄົນກໍບໍ່ມັກແຕ່ງ ພີ່ນ້ອງເອີຍ. ອີໜ້າຊື່ມັນມີແຕ່ມື້ມາ ເປັນຊາວກໍມາແຕ່ເຮັດການ. ໂອ້ ງາມໄດ໋ ສາວອັນແອນນາ ໄດ້ຍິນລຸງວອນເວົ້າເດ້ ແຕ່ກີ້ເພິ່ນບໍ່ທັນເປັນແບບຊີ້ ພີ່ນ້ອງເອີຍ ກໍງາມເພິ່ນວ່າ. ເຮັດການໂຮງເລື່ອຍໄດ໋ ສະໄໝແຕ່ກ່ອນເນາະ ແມ່ເຖົ້າເນາະ. ແມ່ນ ເຮັດການໂຮງເລື່ອຍ. ເວົ້ານຳແມ່ເວົ້າ ໄປອາບນ້ຳເດ້ນາ ຖ້າກະແປງນ້ຳແດງຈັກເຈີແມ່ບອກ. ໂດຍ. ຍັງມາດິນນ້ຳເຂົາ ມັນກໍມີໄປມືໄປ. ແມ່ນຫັ້ນແຫຼະເນາະ. ມາຕາມຫຼັງ ນີ້ດຽວ ມັນກວ່າເຮົາຜູ້ສາວແລ້ວ ມັນ ມັກແຕ່ງກໍແຕ່ງ ພີ່ນ້ອງເອີຍ ບໍ່ມັກແຕ່ງກໍບໍ່ແຕ່ງເນາະ. ມາຈັບຂີ້ເຫົ່າ ຄືເຫົ່ານະ. ໂດຍ. ບໍ່ຫານພີ່ນ້ອງ. ອັນໃດກໍແມ່ເຖົ້າ? ເລີ່ມມາຈັບຂີ້ເຫົ່າແລ້ວ ມີພີ່ເລີຍ. ໂຕຈະເລີ່ມໃຊ່ເນາະ. ບາງທີກໍເພິ່ນໃສ່ ບາງທີຫັ້ນ ຄືຄູ່ມື້ ຄືຮູ້ແຫຼະພີ່ນ້ອງ ຂອງເກ້ຄູ່ມື້ນີ້ກໍຫຼາຍເນາະ. ຂອງເກ້ ໃສ່ກໍມີ ໃສ່ໄປເນາະ. ໃສ່ໄປນະ ຂອງເກ້ ໃຫ້ເບິ່ງທີ່ຈິດໃຈພີ່ນ້ອງເອີຍ ບາງທີເຂົາກະບໍ່ມີຄືເຮົານີ້ແຫຼະເນາະ. ຂອງເກ້ເຂົາກໍໃຊ້. ໂດຍ. ເອົາ ເຮົາກໍມາແວ່ຫຼິ້ນນຳເຈົ້າແມ່ເຖົ້າເອີຍ ມາເບິ່ງແມ່ຕູ້ກ່ອນ ມາເບິ່ງທີວີຄືເກົ່າ. ຄືເກົ່າແລ້ວ. ເມືອຫາແມ່ເຖົ້າເຮົາກ່ອນ ລາວຢູ່ໃນຕູບເຮົາຫັ້ນແຫຼະແມ່ເຖົ້າເອີຍ. ມາສັ່ງເຄື່ອງໃຫ້ແມ່ບິ້ງກິນເດີ ອັນນີ້ເຮົາຊື້ໃຫ້. ຄັນລາວຊິໄປຊື້ກໍຈັກລາວຊິໄປທາງໃດພີ່ນ້ອງເອີຍ. ໂອ້ຍ ມີທາງໄປ ມາພີ້ໄດ້ຫິວແລ້ວເນາະ ເພິ່ນມາ. ໂດຍ. ລູກຫຼານຢູ່ແລ້ວໃກ້ໆແຖວນີ້ແຫຼະເນາະ. ຫິວແລ້ວ. ເມືອກ່ອນແມ່ເຖົ້າເອີຍ ສະບາຍດີເດີຕູ້ເດີ. ສະບາຍດີ. ໂດຍ. ເອົາ ພີ່ນ້ອງເອີຍ ມາຢ້ຽມຕູ້ຄຳເພິ່ນ. ໂອເຄ ພີ່ນ້ອງເອີຍເນາະ ຄລິບນີ້ທາງບ່າວພາມີກະມາພີ້ແຫຼະພີ່ນ້ອງເອີຍ ມາເຮືອນແມ່ຄືເກົ່າເນາະ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີເນາະ ທາງແມ່ບິ້ງກັບພໍ່ເພັດພີ່ນ້ອງເອີຍ ພໍ່ກັບແມ່ຢູ່ທາງລັດມິນິໂຊຕາ ທາງຕ່າງປະເທດພຸ້ນແຫຼະພີ່ນ້ອງເອີຍ. ເອົາ ຈັ່ງໃດກໍຂອບບຸນຂອບຄຸນທີ່ພໍ່ແມ່ເນາະ ໃຫ້ລູກເບິ່ງວຽກເບິ່ງງານໃຫ້ ເຮົາຢູ່ໃກ້ພີ່ນ້ອງເອີຍ ມີຫຍັງບໍ່ຈົບບໍ່ງາມ ບໍ່ສະອາດ ອັນນັ້ນກໍເບິ່ງໃຫ້ພໍ່ກັບແມ່ພີ່ນ້ອງເອີຍ ເພື່ອເພິ່ນມາຢູ່ອະນາຄົດຂ້າງໜ້າເນາະ ກໍຊິໄດ້ສະດວກສະບາຍ. ມື້ນີ້ຫັ້ນມາຫາວັນທອງພີ່ນ້ອງເອີຍ ເພິ່ນໂທຫາວ່າໃຫ້ ຢາກໄດ້ອຸປະກອນນີ້ແຫຼະ ເພິ່ນຊິເຮັດຊັ້ນເທິງພີ່ນ້ອງເອີຍ ກໍເລີຍວ່າມາສັ່ງໃຫ້ເພິ່ນຂຽນບິນໃຫ້ ຂຽນລາຍການ ແລ້ວຊິໄປສັ່ງເຄື່ອງພີ່ນ້ອງເອີຍ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີເນາະ ທີ່ລືມບໍ່ໄດ້ກໍ FC ຮັກແພງເບິດສູ່ຄູ່ສູ່ຄົນແຫຼະພີ່ນ້ອງເອີຍ. ຖ້າຮັກແພງບ່າວພາມີກໍຄືເບິ່ງຄລິບໃຫ້ເນາະພີ່ນ້ອງເນາະ ແລ້ວກໍໃຫ້ກຳລັງໃຈ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີເນາະ. ໂດຍ ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ຝາກກົດໄລກົດແຊເນາະ. ສະບາຍດີພີ່ນ້ອງ.